ນ້ອງ ສະບາຍດີ ຜັດເຂົ້າບໍ່? ກຳລັງອັນສີເຂົ້າ ນີ້ ຄົນກຸ້ມຢູ່ພີ່ນ້ອງເອີຍ. ມັນແມ່ນເຂົ້າມັນອອກເບິດແລ້ວບໍ່ຈັກອັນນີ້ເນາະ. ໄອ້ສີບໍ່ຄືເກົ່າ ເພາະວ່າສີໂຕນີ້ເບິດພີ່ນ້ອງ ຖ້າໄດ້ສີດຽວກັນນີ້ຊິເຂົ້າກັນຢູ່ເນາະ. ເປັນຈັ່ງໃດພີ່ນ້ອງ ງາມຢູ່ບໍ່ສີນີ້ກັນເນາະ? ງາມຄືກັນເດ້ເນາະ. ນີ້ ກຶບເຂົ້າໄປແລ້ວເຮົາເອົາກຸນແຈລັອກໄວ້ບັດນະເນາະ. ມັນກະເຫັນແຕ່ແບບນີ້ແຫຼະ ບ່າວຈັນຄິດວ່ານະ. ງາມເດີບັດນີ້ພີ່ນ້ອງເອີຍເນາະ. ຄືກັບ ຕີບ ປາ ເອົາ ເປີດງ່າຍເດີເນາະ. ຊ່າງເພິ່ນເຮັດຄັກອີ່ຫຼີອັນນີ້ພີ່ນ້ອງ. ມືດອື້ຄືເນາະທາງນີ້. ນີ້ຍັງຂ້າງດຽວນີ້ພີ່ນ້ອງເອີຍເນາະ. ອັນນີ້ກໍບ່າວຈັນຊື້ມາຢ່າງດີເລີຍພີ່ນ້ອງເອີຍເນາະ. ໂຕບານພັບ ເອົາໂຕລາຄາແພງເລີຍ. ພີ່ເພິ່ນວ່າຢາກໄດ້ຂອງດີໆໃຫ້ນ້ອງເພິ່ນນະເນາະ. ເອົາໃຫຍ່ໆເລີຍພີ່ນ້ອງ ແໜ້ນໜາ ຮັບຮອງບໍ່ຢຸດແນ່ນອນເນາະ. ໂອ້ ງາມເດ້ ໂອ້ ລະອຽດເດີຊ່າງນີ້ພີ່ນ້ອງເອີຍເນາະ. ຊ່າງສີມື ສີມືເນາະ. ຂາດອີກສີ່ແຜ່ນ ແປ້ນລົມ. ດຽວຊິໄປນຳຮ້ານເພິ່ນ ດຽວຊິຕັດມາໃຫ້ເນາະ ແລ້ວກໍໃຫ້ເພິ່ນສາບເນາະ. ສາບນີ້ກໍມັນກໍເຂົ້າກັນແລ້ວແຫຼະນີ້ເນາະ ເພາະວ່າເພິ່ນໃສ່ອັນວ່າໂຄງມັນໜາ ໃສ່ໂຄງມັນຖີ່ແຫຼະ ມັນແໜ້ນພີ່ນ້ອງເອີຍ. ຮະ? ແມ່ນບໍ່? ເອົ້າ ເຮົາຫາມາ ທັງປາດລົມມັນບໍ່ມີ ແຕ່ພາມັນເຄາະ ແຕ່ປາດລົມມັນບໍ່ໄດ້. ເຂົາຍັງວ່າຢູ່ນະ ເພາະວ່າມັນມີປາດລົມເດ້. ເອົ້າ ຍັງອີກມັດໜຶ່ງບໍ່? ເອີຍ ພີ່ນ້ອງເອີຍ ເອົາມາ ບັດເຮົາເອົາມາທັນເຂົາບໍ່ໄດ້. ເອົາໂຕນີ້ເຮັດເປັນລົມກ່ອນບໍ່ໄດ້ບໍ່? ດຽວເອົາໂຕສັ້ນມາ ດຽວເຮົາຊິແກ່ມາໃຫ້ ເພາະວ່າ ວ່າຊິກັບມື້ນີ້ໄດ້ເດ້ນີ້. ບໍ່ ນັ້ນກໍຢາກຖາມເບິ່ງ ຫຼືວ່າຜ່າເຄິ່ງໄດ້ບໍ່? ກໍມັນໃນປາດລົມ ຢ້ານມັນບໍ່ງາມເດ້ເນາະ ຜ່າເຄິ່ງ. ແຕ່ວ່າຖາມເບິ່ງແລ້ວ ກໍເຈົ້າຂອງເຮືອນວ່າ ກໍເຂົາວ່າອີງຕາມວ່າ ເຂົາເຈົ້າວ່າໃຫ້ຜ່າ ຈະຜ່າ ເຂົາ ບໍ່ຜ່າເຄິ່ງເຮັດໜ້າສິບ ມັນຈັ່ງ ຄຳວ່າຜ່າພໍບໍ່? ຕົວນັ້ນນະຜ່າ ກໍຕົວນີ້ກໍໄດ້ໄປໃສ່ຕົວນັ້ນ ແລ້ວເຮົາເກັບເອົາກະຕິກກະຕັອກ ບາດນີ້ກໍ ບໍ່ຜ່າກໍຢ່າ ຢ້ານມັນບໍ່ງາມ. ເອົາ ຢ່າ ດຽວເຮົາຊິອັນ ເອົາໄປນັ້ນເອົາ ໄປອັນຕັດເຄິ່ງເອົາ ແກ່ເອົາ ເພາະວ່າໄດ້ຕໍ່ເອົາແຫຼະເນາະ ມັນກະ ກໍມັນຕັດເຄິ່ງກໍບໍ່ໄດ້ເດ້. ຕໍ່ເອົາ ຕໍ່ເອົາຕົວເຮັດ ພະຍາຍາມໃຫ້ມັນນຽບຫັ້ນແຫຼະເນາະ. ໂອ້ ດິນຊາຍກໍມາແຫຼະພີ່ນ້ອງເອີຍເນາະ. ມີແຕ່ຮອຍເດັກນ້ອຍຢຽບ ຢ່າຮອຍຢຽບເດີລູກຫຼານເດີ ຢ່າມາຢຽບເດີ ມັນຊິເຈີນເດີເນາະ. ອັນນີ້ມັນຖອກຢູ່ໜ້າບ້ານຂອງນ້ອງເພິ່ນພີ່ນ້ອງເອີຍ ທາງນີ້ເນາະ. ໂອ້ຍ ມາແຕ່ເກົ່າກໍບໍ່ໄດ້ແບ່ງອັນ ປັນອີ່ຫຍັງໃຫ້ນ້ອງເພິ່ນ. ດຽວມື້ນີ້ຊິເອົາໝີ່ໃຫ້ນ້ອງເພິ່ນກ່ອນພີ່ນ້ອງເອີຍ. ນ້ອງເພິ່ນ ເຫັນແຕ່ນ້ອງເພິ່ນອຸ້ມລູກຢູ່ແຕ່ເກົ່າກໍໄດ້ເນາະ. ມື້ນີ້ນ້ອງເພິ່ນກຳລັງຊິສີເຂົ້າພີ່ນ້ອງເອີຍ. ເອົາ ກ່ອນອື່ນທັກທາຍສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ເຈີກັນກັບບ່າວຈັນ ມື້ນີ້ກະເບິດເວລາພີ່ນ້ອງເອີຍ ວ່າຊິຫວນຄືນກັບບ້ານກ່ອນເນາະ. ແຕ່ກໍຄືຊິໄດ້ລົງໄປເອົາແປ້ນຜ້າມາໃຫ້ເພິ່ນອີກແລ້ວມັດໜຶ່ງນີ້ພີ່ນ້ອງ ບໍ່ພໍວ່າຊັ້ນເນາະ. ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ ດຽວຊິວ່າກັນອີກພີ່ນ້ອງເອີຍ. ເພິ່ນຜັດເຂົ້າຢູ່ນ້ອງຫຼ້າເພິ່ນທາງນີ້ພີ່ນ້ອງເອີຍ. ມາເອົາໝີ່ມາໃຫ້ນ້ອງເພິ່ນກ່ອນ. ໂອ້ ອັນນີ້ ນີ້ກໍເຮືອນລາວ ໄມ້ຕອກຫອກຕາມ. ນ້ອງ ສະບາຍດີ. ຜັດເຂົ້າບໍ່? ກຳລັງອັນສີ ສີເຂົ້າ. ນີ້ ຄົນກຸ້ມຢູ່ພີ່ນ້ອງເອີຍ. ບໍ່ແມ່ນເຂົ້າມັນອອກເບິດແລ້ວບໍ່ຈັກອັນນີ້ເນາະ. ເອີຍ ແຕ່ວ່າມີເຄື່ອງສີຢູ່ເນາະ. ແຕ່ນີ້ພັດ ໂຕຂີ້ລີບມັນອອກຊື່ໆ. ເພິ່ນຊິສີເຂົ້າແລ້ວພີ່ນ້ອງ. ເອົາ ດຽວເຮົາເອົານີ້ໃຫ້ນ້ອງເພິ່ນກ່ອນ ນ້ອງອາ. ອັນນີ້ອັນຂອງຝາກເນາະ. ໂດຍ ອັນ ຂອບໃຈຫຼາຍໆ ຂໍໂທດຫຼາຍໆເດີ ອັນເອົາວາງນີ້ກ່ອນໄດ້ຢູ່ເນາະ. ໂດຍ ດຽວເພິ່ນກໍເຮັດເບິດແຫຼະເນາະ. ໂດຍ ຢ່າໃຫ້ເດັກນ້ອຍຢຽບເດີ. ຂອບໃຈເດີນ້ອງເດີ. ໂດຍ ໂດຍ ພີ່ນ້ອງເອີຍເນາະ. ມາ ມື້ນີ້ເຮົາມາອັບເດດເບິ່ງທາງບ້ານນ້ອງປາກ່ອນ ພີ່ນ້ອງເອີຍເນາະ. ເພິ່ນເປັນຈັ່ງໃດແຫຼະເນາະ. ເບິ່ງ ເອົາອາຫານເສັ້ນເດ້ໃຫ້ຊ່າງເພິ່ນມື້ນີ້ ພີ່ນ້ອງເອີຍເນາະ. ອຶບ ອາໂທ້ ອັນນີ້ນ້ອງເພິ່ນອັນໜຶ່ງ. ກ່ອນຊິກັບບ້ານ ຢ້ານເພິ່ນບໍ່ມີແນວກິນ ຊ່າງກໍໄດ້ເນາະ. ປາດ ມືດອຶຄື ພີ່ນ້ອງເອີຍເນາະ. ສີບໍ່ຄືເກົ່າ ເພາະວ່າສີໂຕນີ້ເບິດ ພີ່ນ້ອງ. ຖ້າໄດ້ສີດຽວກັນນີ້ຊິເຂົ້າກັນຢູ່ເນາະ. ເປັນຈັ່ງໃດພີ່ນ້ອງ ງາມຢູ່ບໍ່ສີນີ້ກັນເນາະ? ງາມຄືກັນເດ້ເນາະ. ນີ້ ໄປເນາະ ມາເລາະເບິ່ງກ່ອນ. ອໍ ມັນກໍເຂົ້າກັນຢູ່ໄດ໋ເນາະ. ໃສ່ຮຽບຮ້ອຍປະຕູ ພີ່ນ້ອງເອີຍ ຕ້ອມມອມ. ນີ້ ແບບນີ້ບໍ່ເອື້ອຍ? ພີ່ລະໄມເພິ່ນ ພີ່ນ້ອງເອີຍ. ອັນນີ້ເປັນ ບໍ່ຈັນຊື້ ອັນນີ້ບໍ່ ເພິ່ນເອີ້ນນັ້ນວ່າຫຍັງ? ກຸນແຈຫູຊ້າງ ຄືຊິແມ່ນແຫຼະເນາະ. ມັນລັອກກຶບ ແລ້ວກະເຮົາກະກຶບເຂົ້າໄປ ແລ້ວເຮົາເອົາກຸນແຈລັອກໄວ້ບັດນະເນາະ. ມັນກະເຫັນແຕ່ແບບນີ້ແຫຼະ ບໍ່ຈັນຄິດວ່ານະ. ງາມເດີບັດນີ້ ພີ່ນ້ອງເອີຍເນາະ. ຄືກັບ ຕີບ ປາ ເອົາ ເປີດງ່າຍເດີເນາະ. ຊ່າງເພິ່ນເຮັດຄັກອີ່ຫຼີອັນນີ້ພີ່ນ້ອງ. ມືດອຶຄືເນາະ ທາງນີ້. ນີ້ຍັງຂ້າງດຽວນີ້ພີ່ນ້ອງເອີຍເນາະ. ກຳລັງຕອກກັນຢູ່ເນາະ. ມາທັກມາທາຍທາງນ້ອງປາເພິ່ນກ່ອນພີ່ນ້ອງເອີຍເນາະ. ສະບາຍດີ. ພາກັນເກັບກວາດອັນຂີ້ຍົງຂີ້ເຫຍື້ອເພິ່ນເດີເນາະ. ເຢັນໜາວມື້ນີ້ເນາະ. ດຽວຮ້ອນດຽວໜາວຢູ່. ວານນີ້ ໂອ້ ເຫື່ອໄຫຼໄຄຍ້ອຍພີ່ນ້ອງເອີຍ. ມື້ນີ້ ໂອ້ຍເນາະ. ເພິ່ນມາສົ່ງແຕ່ເຊົ້າພຸ້ນເນາະ. ແລ່ນມາບໍ່ທັນ ວ່າຈັນກໍໄດ້ ເອົາແຕ່ຊາຍມາເນາະ. ເປັນຂອງດິນຂອງເດັກນ້ອຍດີໆນີ້ເອງພີ່ນ້ອງເອີຍ. ເຮັດຈັ່ງໃດບາດນີ້ ມີແຕ່ໃຫ້ຊ່າງເພິ່ນ ມາພີ້ລູກຫຼ້າ. ຮະ? ເພິ່ນຈະກິນເຂົ້າ. ໂອ້ຍ ເຮັດຈັ່ງໃດເນາະ. ເອົາຕົ້ມ ເອົາໝີ່ໄປຕົ້ມໃຫ້ເພິ່ນແລ້ວກັນ ເພາະວ່າບ່າວຈັນບໍ່ໄດ້ຊື້ແນວກິນມານະ. ເອົາໄວ້ຕົ້ມໃຫ້ຊ່າງນຳເດີ. ໃຫ້ຊ່າງກິນເສັ້ນແດ່. ມື້ນີ້ກິນອາຫານຍີ່ປຸ່ນພີ່ນ້ອງເອີຍເນາະ. ຮຽນເປັນອັນຍີ່ປຸ່ນກ່ອນຈັກມື້. ດຽວຊ່າງເພິ່ນກະມາເອົາມາເທນີ້ກະ ມັນກະນັ້ນແຫຼະພີ່ນ້ອງ. ຊ່າງ ສະບາຍດີຊ່າງເດີ. ມື້ນີ້ເອົາສີມາໃຫ້ ເອົາສີມາທາຊ່າງມື້ນີ້. ແລ້ວກະກັບເອົາອັນເຫຼັກສາກນີ້ແຫຼະຊ່າງເນາະ ມາໃຫ້ອັນຊ່າງເວົ້າວານນີ້. ໃສ່ນຳຫຼັງທັນຢູ່ບໍ່? ໄດ້ຢູ່ດອກ ເນາະ. ເຫຼັກສາກອັນວ່າໂຕບໍ່ຢາກໃຫ້ປະຕູເຮົາຍົ້ນ ຊັ້ນຊະ. ແລ້ວກະສີໃຫ້ເພິ່ນໄດ້ສີ່ແຈເນາະ. ອ້າວ ພີ່ນ້ອງເອີຍ ນີ້ເດີຊ່າງເດີ ໄວ້ນີ້ເດີ. ໂຕ ໂອ້ ມື້ນີ້ກະສຳເລັດເດ້ນີ້ເນາະ. ອໍ ພີ່ນ້ອງເອີຍ ຄັນມັນຊິຍັງກະຍັງໂຕສາບນີ້ ພີ່ນ້ອງເອີຍ ກັບໂຕເທພື້ນນີ້ ວ່າຊັ້ນຊະ. ປະຕູປະຕ່າງຮຽບຮ້ອຍ ສັງກະສີມຸງເຂົ້າໄປນີ້ກໍຖືວ່າ ຂ້າງແຕ່ອັນນັ້ນແຫຼະ ມັນເອົາມາຫົກມັດຄືວ່າ ຄືວ່າໄດ້ເລີຍ. ເຮືອນມີປັ້ນລົມ. ເຮົາບໍ່ໄດ້ຄິດວ່າປັ້ນລົມ ແຕ່ປັ້ນລົມກໍມັນຢູ່ລະມັດໜຶ່ງລະ. ແມ່ນແຫຼະ ນີ້ໜຶ່ງ ສອງ ສາມ ມັນເປັນສີ່ແຜ່ນ ເນາະ ສີ່ແຜ່ນພໍດີ. ມັນຕ້ອງມັດໜຶ່ງພໍດີເດ້ ເອົາມານີ້ພີ່ນ້ອງເອີຍ. ເຮັດຈັ່ງໃດລະບາດນີ້ ກະມັງແລ້ວບາດນີ້ພີ່ນ້ອງເອີຍ. ເອົາຈັ່ງຊັ້ນ ດຽວຕໍ່ເອົາໄດ້ເນາະ ຊ່າງເນາະ ແກ້ໄຂເອົານັ້ນແຫຼະເນາະ. ເຮັດແນວໃດ? ຕອນມັນໄດ້ຕໍ່ພັດລົມນີ້ບໍ່? ແມ່ນ ຕໍ່ເອົາກໍຍັງບໍ່ໄດ້ດອກ. ເອົາແບບວ່າເຮົາຕັດປຶບ ແລ້ວກໍ ແບບວ່າຊິຕັດມາ ຊົນຫົວຊົນຫົວນະ. ເພາະວ່າເຮົາຊິແກ່ມາ ລົດເຮົາມັນແກ່ຍາວບໍ່ໄດ້. ໄດ້ຢູ່ດອກນະ. ຢ້ານວ່າ ເພາະວ່າເຮົາຊິໄດ້ຕັດເຄິ່ງນະ. ແກ່ບໍ່ໄດ້ ແກ່ບໍ່ໄດ້ ຄຳວ່າບໍ່ຕັດ ໄດ້ຢູ່ອັນນັ້ນ. ເອົາ ພີ່ນ້ອງ ເພິ່ນກໍມີເຄື່ອງທັນສະໄໝເດ້ ລາວບໍ່ຕອກ ແຕ່ມັນຢ້ານມັນແຕກເນາະ ເຈາະກ່ອນ ເຈາະກ່ອນຈັ່ງຕອກ ວ່າຊັ້ນຊະ. ກະເຂົ້າກັນຢູ່ເດ້ ສີນີ້ກະເນາະ ງາມເດ້. ໂທ້ ເອີງເຕີງ ພໍດີແລ້ວອັນນັ້ນເນາະ ບໍ່ເອົາຂຶ້ນອີກກະຢ່າ ພໍດີໃຫ້ຄວັນໄຟລາວອອກ ໝ່ອງອັນວ່າຈຸສັງກະສີຫັ້ນນະ. ເອົາຂຶ້ນເປັນລາຍກະພໍດີ ອັດ ອຶດອັດອີກ. ອັນນີ້ກະບ່າວຈັນຊື້ມາຢ່າງດີເລີຍພີ່ນ້ອງເອີຍເນາະ. ໂຕບານພັບ ເອົາໂຕລາຄາແພງເລີຍ ພີ່ເພິ່ນວ່າຢາກໄດ້ຂອງດີໆໃຫ້ນ້ອງເພິ່ນນະເນາະ. ເອົາໃຫຍ່ໆເລີຍພີ່ນ້ອງ ແໜ້ນໜາ ຮັບຮອງບໍ່ຢຸດແນ່ນອນເນາະ. ໂອ້ ງາມເດ້ ໂອ້ ລະອຽດເດີຊ່າງນີ້ພີ່ນ້ອງເອີຍເນາະ. ຊ່າງສີມື ສີມືເນາະ. ຂາດອີກສີ່ແຜ່ນ ແປ້ນລົມ. ດຽວຊິໄປນຳຮ້ານເພິ່ນ ດຽວຊິຕັດມາໃຫ້ເນາະ ແລ້ວກໍໃຫ້ເພິ່ນສາບເນາະ ສາບນີ້ກໍມັນກໍເຂົ້າກັນແລ້ວນີ້ເນາະ ເພາະວ່າເພິ່ນໃສ່ອັນວ່າໂຄງມັນໜາ ໃສ່ໂຄງມັນຖີ່ແຫຼະ ມັນແໜ້ນພີ່ນ້ອງເອີຍ. ເວລາເຮົາເຄາະນີ້ມັນແໜ້ນເນາະ. ເຂົ້າຢູ່ບໍ່? ໂອ້ຍ ມັນບໍ່ແມ່ນແລຂ້ອຍເດ້ຊັ້ນເນາະ ແລເຮືອນພຸ້ນບໍ່? ມັນກໍຕັດກັນດີເດ້ ມັນກໍເຂົ້າກັບສີປ່ອງຢ້ຽມລາວເນາະ. ງາມໆ ພີ່ນ້ອງເອີຍ. ໂອ້ ກໍຊິໄດ້ແລ່ນລົງເຊໂປນອີກແລ້ວນີ້ພີ່ນ້ອງເອີຍເນາະ. ແລ່ນລົງເຊໂປນ ແລ້ວຊິໄດ້ກັບມາອີກແລ້ວນີ້ເນາະ. ຕອນນີ້ກໍບ່າຍໂມງ. ເອົາ ງາມ ອໍ ພີ່ນ້ອງເອີຍ ອໍ ລຶເນາະ ງາມແລ້ວ ໂອເຄແລ້ວ. ມື້ນີ້ເພິ່ນໃສ່ສັງກະສີ ນີ້ກໍຖືວ່າສຳເລັດແລ້ວນີ້ພີ່ນ້ອງ. ໜ້ອຍໜຶ່ງເນາະ ເອົາອີກມັດໜຶ່ງພໍດີຫວານ. ແລ້ວຕອນໜຶ່ງວ່າເອົາສັງກະສີຫັ້ນ ເອົາຫົກແຜ່ນ ເອົາຕອນນີ້ລະ ເອົາ ຫົກມັດ ຄືກັນ. ຂ້ອຍເວົ້າແລ້ວມັນບໍ່ຢາກຕິດປາກຂ້ອຍດອກ. ຈັກແບບວ່າເລື່ອນກັນນະ ມັນເຫຼືອແຜ່ນໜຶ່ງ. ເຮົາຢ້ານວ່າມັນເຫຼືອພີ່ນ້ອງເອີຍ ກໍເລີຍຊື້ມາ ມັນບໍ່ພໍຈັ່ງຊື້ນຳຫຼັງເນາະ ບໍ່ເປັນຫຍັງດອກ. ເອົານັ້ນຊົນເອົາ ຕັດຊົນກາງເອົາ. ເນາະ ໃກ້ແລ້ວ ໃກ້ຄວາມຈິງເຂົ້າມາແລ້ວພີ່ນ້ອງເອີຍ. ສະອາດບາດນີ້ເນາະ ເປັນນັ່ງຢູ່ຕະລົມຕາລາງ ຖືວ່າສົມບູນແບບພີ່ນ້ອງເອີຍ. ຍັງກໍຍັງແຕ່ນ້ຳນີ້ແຫຼະເນາະ ນ້ຳນີ້ສຳຄັນ. ຟືນໄຟມີແລ້ວ ຫ້ອງຄົວມີແລ້ວເນາະ. ຍັງຂາດແຕ່ນ້ຳເນາະ ນ້ຳນີ້ຂະມັງຢູ່ ລາວວ່ານ້ຳຕ້ອງໄປຕັກຫາບເອົາຢູ່ກາງບ້ານພຸ້ນ ພີ່ນ້ອງເອີຍເນາະ. ຖືວ່າກະ ເອົາເນາະ ຄ່ອຍເປັນຄ່ອຍໄປ. ນ້ອງເພິ່ນກະຊິບໍ່ຕ້ອງກັງວົນເລື່ອງທີ່ພັກບາດນີ້ເນາະ. ມີແຕ່ວ່າຫາເງິນຫາຄຳໄດ້ກະຈັ່ງວ່າກັນ ໂຕນ້ຳໃນນະ ພີ່ນ້ອງເອີຍເນາະ. ດີໃຈນຳນ້ອງເພິ່ນ ຖືວ່າໄດ້ ມື້ນີ້ໄດ້ກັນເນາະ ພີ່ນ້ອງ. ງົດງາມຕາມທ້ອງເລື່ອງເນາະ. ໃຊ່ແລ້ວ ອາວາຍກັບແມ່ໄປທາງໃດເລີຍເດ້ເນາະ ພີ່ນ້ອງເນາະ. ມື້ນີ້ກະບໍ່ມີຫຍັງຫຼາຍ ມາອັບເດດເບິ່ງ ພີ່ນ້ອງເອີຍ ຄວາມຄືບໜ້າເນາະ. ມີແຕ່ໃຫ້ຊ່າງເພິ່ນດຳເນີນການຕໍ່ວ່າຊັ້ນຊະເນາະ. ປັບ ດີເລີຍ ໄດ້ລະດັບຄັກອີ່ຫຼີ ເພິ່ນຕັ້ງເຮັດ ພີ່ນ້ອງເນາະ ງາມ. ນີ້ເອົາໄວ້ໝ່ອງໂຕະຖ້ວຍໂຕະບ່ວງເພິ່ນບັດນີ້ ທາງນີ້ພີ່ນ້ອງ ເອົາໄວ້ເນາະ ໃກ້ແລ້ວ. ຊ່າງເພິ່ນໃສ່ລັອກໃສ່ກອນໃຫ້ຮຽບຮ້ອຍອີກພີ່ນ້ອງ. ປຶບ ຈຶກຈັກ ໂທ້ ງາມເນາະ. ເອົາຈັ່ງຊັ້ນ ດຽວເຮົາແລ່ນລົງໄປເອົາໄມ້ມາໃຫ້ກ່ອນ ຢ້ານມັນ ຢ້ານເຈົ້າຖ້າເນາະ. ໂດຍ ຊັ້ນມັນໃສ່ສັງກະສີບໍ່ໄດ້ເດ້ວ່າຊັ້ນເນາະ. ເອົາ ນ້ອງປາ ດຽວຖ້າໜ້ອຍໜຶ່ງເດີ ຊະເດີ. ດຽວວ່າຈັນອອກໄປແກ່ໄມ້ມາໃຫ້ເພິ່ນກ່ອນ ແລ່ນລົງເຊໂປນກ່ອນ ດຽວຊິຂຶ້ນມາໃໝ່ອີກແປັບໜຶ່ງ ພີ່ນ້ອງເອີຍເນາະ. ຫາແນວຢູ່ແນວກິນໃຫ້ຊ່າງກ່ອນຕອນທ່ຽງເດີເນາະ. ໄປເນາະ ດຽວວ່າຈັນວິ່ງໄປແປັບໜຶ່ງ ພີ່ນ້ອງເອີຍ ປະມານ 20 ກວ່າໂລເນາະ ກະບໍ່ເປັນຫຍັງ. ນີ້ແຫຼະພີ່ນ້ອງເອີຍເນາະ ຢ້ານແຕ່ເດັກນ້ອຍໄດ້ຢຽບໂຕນີ້ເນາະ. 1,000 ບາດ ພີ່ນ້ອງເອີຍ ກອງນີ້ ຊາຍ 600,000 ເນາະ 1,000 ບາດ ກະເປັນຊາຍລະອຽດດີວ່າຊັ້ນຊະເນາະ. ໄປ ລືມໄປພີ່ນ້ອງເອີຍ ຊື້ລາບຊີ້ນມາສອງຊຸດເນາະ ລືມວ່າຊື້ລາບຊີ້ນມານຳ ເອົາໄວ້ໃຫ້ຊ່າງເດີ. ລາບຊີ້ນ ລາບສຸກ ລາບດິບເນາະ ໄວ້ອັນຍໍຊ່າງຕອນທ່ຽງ ຢ້ານເພິ່ນແລ່ນຂຶ້ນມາ ຢ້ານມັນວິດທ່ຽງກ່ອນ. ໂອເຄ ໄປເນາະ. ເນາະ ໂອເຄ ສີດຽວກັນຢູ່ບໍ່ເຮີ້ຍ? ງາມເນາະ ສີນີ້ ບໍ່ລົງກໍໄດ້ ດຶງເອົາ ດຶງເອົາ ດຶງເອົາທີລະແຜ່ນເລີຍ. ຮະ ໂອ້ ຄົນລະສີ ບໍ່ແມ່ນເດ້ເນາະ. ໂອ້ ງາມເນາະ ເບິ່ງ ສັງເກດເບິ່ງແລ້ວ ສີນີ້ສີແບບ ສີໄມ້ລູ ໃນປະດູ ພີ່ນ້ອງເອີຍເນາະ. ເອົາມາອີກສີ່ແຜ່ນ ຕັດເຄິ່ງເນາະ ໃຫ້ຊ່າງຊົນເອົາເດີ. ເອົາຫົວຈຸກັນເອົາ ເຮັດໃດມັນກະເທີນເນາະ. ເອົາໜັກເດ້ ງາມເດີສີນີ້ພີ່ນ້ອງ ສີມັນແບບເຄືອບເງົາເນາະ ສີເຄືອບເງົາ. ນີ້ ນະ ບາດນີ້ພີ່ນ້ອງເອີຍ ໂທ້ ກະວ່າປະມານຈັກມື້ສ້າງອີກ ມື້ນີ້ມື້ອື່ນເນາະ. ມື້ອື່ນມື້ຮືນີ້ ມື້ອື່ນມື້ຮືນີ້ຄືຊິແລ້ວເນາະ. ເພື່ອເກັບ ສົ່ງເກັບເສົາມັນ ລອງເບິ່ງ. ປາດໂທ້ ພີ່ນ້ອງເອີຍເນາະ ແລ່ນຫູຕັ້ງທະລີທະລີລົງໄປ ປາດໂທ້. ແຜ່ນໜຶ່ງ 125,000 ເນາະ ບາງຮ້ານກໍ 120,000 ເນາະ 190 ບາດຕໍ່ແຜ່ນ. ພໍຢູ່ເນາະ ບາດນີ້ເນາະ ບໍ່ໄດ້ໃສ່ຂອບຂ້າງ ບໍ່ໃສ່ກະຢາ ເອົາອັນນີ້ ເອົາທົບປຶບລົງເອົາເນາະ ໄດ້ແຫຼະ ຕະປູຈິກຂອບໄປ ງາມແລ້ວ ສ່ຳນີ້ກໍໄດ້ພີ່ນ້ອງເອີຍເນາະ. ເງິນຄຳໄດ້ເສຍຊ່າງ ເບີກກ່ອນບໍ່ ຫຼືວ່າຈັ່ງໃດ? ຈັກໜ້ອຍເດັກຈັກໜ້ອຍ ຢ້ານວ່າ ເອົາບໍ່? ຢ້ານວ່າບ່າວຈັນໜີເມືອປະ ຮະ ຖ້າເອົາບັດເປັນກ້ອນເລີຍ. ຜູ້ພີ່ນ້ອງເອີຍເນາະ ຫຼືວ່າເບີກກ່ອນສີ່ກໍໄດ້ ເບິ່ງກ່ອນ ເບິ່ງກ່ອນເດີ ຄຳວ່າເບີກສີ່ນີ້ ມັນຊິມີເຫັນໃຫ້ຢູ່ບໍ່? ໃຫ້ເບີກແລ້ວມັນເບີກ ມັນເອົາ ບໍ່ໃຫ້ເບີກແລ້ວກະບາດດຽວ. ເບິ່ງກ່ອນເດີ ອັນມັນມີແຕ່ເງິນບາດຫັ້ນນະ ໄດ້ຢູ່ສອງເນາະ ຄົນລະສອງກ່ອນເນາະ ຄົນລະໜຶ່ງກ່ອນ ໄດ້ບໍ່? ໄປ ຄົນລະໜຶ່ງກໍໄດ້ ຄົນລະໜຶ່ງກ່ອນ ພໍໄດ້ອັນເມືອຕ້ອນລູກຕ້ອນເມຍກ່ອນເນາະ. ພໍດີຂຶ້ນມາລອບນີ້ກໍຊິຈ່າຍເບິດເລີຍບາດນີ້ພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເອົ້າ ບໍ່ພໍ ໄປທາງໃດນີ້ ຈົກໄປເລີຍ ເຈັດ ແປດ ເກົ້າ 10 ໂອ້ ເຫຼືອເງິນຊ່ຳນີ້ບາດນີ້ ເຫຼືອເມືອບ້ານພີ່ນ້ອງເອີຍ ຍັງຊິຮອດຢູ່ບໍ່ເຮືອນບາດນີ້ເນາະ. ນ້ຳມັນເບິດກາງທາງກໍໃຫ້ເຄີຍຫຼ້ານີ້ແຫຼະຍູ້ພີ່ນ້ອງເອີຍ ເວົ້າ ຊ່ຳຊິຍູ້ເນາະ ຊ່ຳຊິຍູ້ ຍູ້ ວ່າເຂົາເຄີຍເຫັນວ່າຄົນຂີ່ລົດ ບັດນີ້ລົດຂີ່ຄົນອີກ ມາພີ່ຊ່າງ ໂອ້ຍ ຍູ້ໄປຍູ້ມາຢູ່ ຍູ້ລົດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະ. ອັນນີ້ນັບເບິ່ງກ່ອນ ນັບເບິ່ງອີກເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເອົາຄົນລະລ້ານກ່ອນເນາະ ຍັງຫົກບາດນີ້ເນາະ ຍັງຫົກ ຍັງຫົກພີ່ນ້ອງເອີຍ ປ້າ ທັງໝົດທັງມວນນີ້ເນາະ 8 ລ້ານພີ່ນ້ອງເອີຍເນາະ ເທພຸງເທພື້ນພ້ອມ ຊົງພ້ອມສາບນີ້ແຫຼະ ຄັກແນ່ແຫຼະເນາະ ຕິດຕັ້ງອີ່ຫຍັງຄັກແນ່ 8 ລ້ານກີບ ກໍຖືວ່າພໍເຮັດຢູ່ພີ່ນ້ອງ ຜູ້ເຮັດກໍພໍເຮັດ ຜູ້ຈ້າງກໍພໍຈ້າງເນາະ. ກໍເບິ່ງກັບຜົນງານລາວນີ້ນະ ນຽບງາມເດ້ພີ່ນ້ອງເອີຍເນາະ ແລ້ວກໍໃຫ້ເພິ່ນສາບອີກເນາະ. ແຕ່ວ່າຢາກຍູ້ຄືຂຶ້ນໄປພຸ້ນເລີຍ ແຕ່ວ່າມັນຢ້ານແລ້ວ ວ່າຈະຕຸດຂຶ້ນໄປເທິງພຸ້ນເລີຍ ໃຫ້ມັນ ໃຫ້ພີ້ເລີຍນະ. ໂອ້ຍ ນີ້ກໍ ໃສ່ແບບແຜ່ນນີ້ໄດ້ຫຼາຍອີກ ໄດ້ຕື່ມອີກ ໄດ້ແລ້ວ ກໍໄດ້ແລ້ວ ພໍໃຫ້ມັນຄວັນໄຟອອກແດ່ເນາະ ຢ້ານມັນມືດໂພດ ເອົ້າໂພດ ເວລາລາວແກງໜໍ່ໄມ້ເຫື່ອຍ້ອຍສາໆໄດ້ຫັ້ນເນາະ ນ້ອງປາເນາະ ນ້ອງປາ. ມາຖ່າຍຮູບອັນພີ້ແດ່ ນ້ອງປາ ມາຖ່າຍຮູບນຳອັນບ່າວຈັນອີກແດ່ ນີ້ ມາເບິ່ງຂ້າງນີ້ເນາະ. ຈັກເບິ່ງ ເອົາຂ້າງໃດດີລະບາດນີ້ພີ່ນ້ອງເອີຍເນາະ. ທາງນີ້ເພິ່ນຍັງບໍ່ທັນໄດ້ເຊັດນະ ມັນຍັງບໍ່ເຫຼື້ອມປານໃດເນາະ. ໄດ້ແລ້ວນີ້ກໍໄດ້ ນີ້ ໂອ້ ພີ່ນ້ອງເອີຍ ບໍ່ໄດ້ປ່ຽນຫຼັງຄາກ່ອນ ປ່ຽນແຕ່ຫຼັງຄາໃຫ້ແຕ່ບ່າວເຜິ້ງເພິ່ນເນາະ. ອ້າວ ເນາະ ງາມຢູ່ບໍ່? ຍັງບໍ່ແລ້ວພີ່ນ້ອງເອີຍ ເນາະ. ເອົາ ມີແຕ່ໃຫ້ເຈົ້າເບິ່ງຊ່າງແຫຼະຊະເດີ. ເພິ່ນວ່າປະມານອີກຈັກສອງສາມມື້ພຸ້ນແຫຼະ ເພິ່ນວ່າຊິແລ້ວຫັ້ນນະ. ພໍດີລະວ່າເອົາຂຶ້ນມາລອບໜ້າເນາະ ກະຄືຊິມາຈ່າຍຄ່າຊ່າງເພິ່ນ. ເຫັນເຈົ້າຄຸຍກັບອັນພີ່ເພິ່ນແລ້ວເນາະ. ໂດຍ. ມີແຕ່ເຈົ້ານັ້ນແຫຼະຖ່າຍເປັນວິດີໂອສັ້ນອີ່ຫຍັງໃຫ້ເພິ່ນກໍໄດ້ ໃຫ້ເພິ່ນເບິ່ງເນາະ. ເພິ່ນບໍ່ມັກໝ່ອງໃດກໍໃຫ້ ມັນຈັ່ງຊິໄດ້ແກ້ທັນນະເນາະ. ແຕ່ວ່ານີ້ແຫຼະ ໃຫ້ເພິ່ນເທນີ້ມານີ້ອີກ ຕໍ່ລົງມານີ້ ມັນຊິຕະຫຼົບລົງໜ້ອຍໜຶ່ງ ພໍໄດ້ອັນ ພໍມັນບໍ່ເປື້ອນ ພໍມັນບໍ່ເຈິນເນາະ. ລົງມານີ້ ຄຳວ່າຊິຕໍ່ໄປທາງອື່ນກໍຕ້ອງໄດ້ເພີ່ມໃຫ້ເພິ່ນແຫຼະບາດນີ້ພີ່ນ້ອງເອີຍເນາະ. ເພາະວ່າງົບໃນຈຸດນີ້ນີ້ມີເທົ່ານີ້ ເທພື້ນ ສ່ວນນີ້ຫັ້ນນະເນາະ. ຄຳວ່າເວົ້າເລື່ອງຊິກໍ່ກ່າຍອອກໄປທາງພຸ້ນອີກກະຈັ່ງວ່າເພີ່ມນຳເພິ່ນອີກ ບາດນີ້ຂໍນຳເພິ່ນອີກເນາະ. ຫຍຸ່ມນ້ຳຫຍຸ່ມໃນໃຫ້ຊ່າງເພິ່ນເດີ ນ້ອງປາເດີ. ມື້ນີ້ເມືອປະກ່ອນເນາະ. ມີແຕ່ຄຸຍນຳພີ່ເພິ່ນເອົາ ກາງຄ່ຳກາງຄືນ. ອາວາຍກະນອນຢູ່ນີ້ຄືເກົ່າເນາະ. ໂດຍ ສອງແມ່ລູກ ເຫງົາແລ້ວບາດນີ້ພີ່ນ້ອງເອີຍ. ນ້ອງສາວກໍບໍ່ຢູ່ເນາະ. ມີແຕ່ເຮືອນຊານແລ້ວກໍຫາຄູ່ຫາຄອງແລ້ວມາຢູ່ນຳ. ຂໍເວລາທຳໃຈກ່ອນເນາະ. ໂດຍ ບໍ່ຟ້າວກໍຢ່າ ເຮົາມີປະສົບການນີ້ເດ້. ເພິ່ນເປັນຈັ່ງໃດເນາະ ກະເບິ່ງໃຈກັນໄປນານໆກ່ອນເນາະ. ເຈົ້າກະຍັງນັ້ນຢູ່ ຍັງມີເວລາສ້າງໂຕອີກຫຼາຍຢູ່ດອກ ເລື່ອງນັ້ນຈັ່ງວ່າກັນເນາະ. ມັນສຸດແລ້ວແຕ່ທາງເຈົ້າດອກ ວ່າແລ້ວກໍໄດ້ພີ່ນ້ອງເອີຍເນາະ. ເລື່ອງຄວາມຮັກມັນຂຶ້ນຢູ່ກັບຄອບຄົວສອງຄົນເນາະ. ຊິວ່າເຈົ້າສອງຄົນກໍບໍ່ແມ່ນເດ້ເນາະ ຊິຂຶ້ນກັບຄົນສອງຄົນນີ້ ບໍ່ຢາກຖືກປານໃດ ວ່າຈັ່ງຄິດວ່ານະ. ຄວາມຮັກຂຶ້ນກັບຄົນສອງຄົນນີ້ບໍ່ຢາກຖືກເດີເນາະ ມັນຕ້ອງທັງສອງຝັ່ງເນາະ. ເຈົ້າຮັກກັນ ພໍ່ແມ່ບໍ່ມັກກະບໍ່ຖືກກັບພໍ່ກັບແມ່ ກະຢູ່ບໍ່ໄດ້ເດ້ ໂຕນັ້ນກະໄດ້ເນາະ. ບັນຫາຄືກັນເດ້ ພໍ່ແມ່ທາງຝ່າຍຊາຍບໍ່ມັກ ບໍ່ຖືກກັບພໍ່ແມ່ທາງຝ່າຍຍິງ ມັນກະວ່າກັນໄປອີກແນວເດ້ບາດນີ້ພີ່ນ້ອງເອີຍ. ສະນັ້ນແລ້ວມັນຕ້ອງໃຫ້ພໍ່ໃຫ້ແມ່ເນາະ ປົກລົງປົງຮັບຮູ້ນຳ ມັນຈັ່ງຊິເປັນຄວາມຮັກໄດ້ເນາະ ເດີ. ເອົາ ຈັ່ງຊັ້ນມື້ນີ້ບ່າວຈັນຂໍໂຕລາກ່ອນເນາະ ພໍ້ກັນໃໝ່ໂອກາດໜ້າ. ສະບາຍດີເດີ. ຂອບໃຈຫຼາຍໆເດີເນາະ. ດຽວຖ່າຍນັ້ນໃຫ້ເບິ່ງນີ້ເດີ ເວລາເພິ່ນ ອັນວ່າ ມຸງສັງກະສົງກະສີເນາະ. ຄຳວ່າເພິ່ນເຮັດຍັງບໍ່ເບິດບໍ່ຫຍັງກະ ພາອັນໃຫ້ຫາລໍ້ມາຍູ້ມາໄວ້ເຮືອນເຈົ້າພີ້ເດີ ຍູ້ມາໄວ້ພີ້ ອັນດິນຊາຍດິນຫຍັງຫັ້ນນະ. ຄຳວ່າເພິ່ນເທຍັງບໍ່ເບິດນະ ມັນຊິ ເດັກນ້ອຍມັນຊິເຕະໄປທາງອື່ນ ເສຍດາຍເນາະ. ໂດຍ ຊື້ເປັນພັນນະເດ້. ດິນບົງດິນບລັອກກະເກັບມາພີ້ເບິດເດີ. ງາມ ເມືອປະໄດ້ຊ່າງເດີ ຢ້ານມັນຄ່ຳເນາະ ຢ້ານບໍ່ທັນຂອງຢູ່ຂອງກິນຕອນນຳທາງເນາະ. ມື້ໜ້າມື້ໃນພໍ້ກັນໃໝ່ພີ່ນ້ອງເອີຍເນາະ. ມື້ນີ້ກະທາງບ່າວຈັນຕ້ອງຂໍຂອບບຸນຂອບຄຸນເດີ ທາງເອື້ອຍລະໄມເນາະ ທີ່ທາງພີ່ລະໄມພີ່ນ້ອງເອີຍ. ເພິ່ນເປັນຄົນໄທ ແຕ່ວ່າເພິ່ນຢູ່ພຸ້ນເນາະ ຕ່າງປະເທດ ເນລະມິດ ສ້ອມແຊມ ເຕີມຟັນ ເຕີມເຄື່ອງຄົວໃຫ້ວ່າຊັ້ນຊະພີ່ນ້ອງເອີຍເນາະ. ເອົາ ລຸ້ນກັນຕໍ່ໄປວ່າຊິໄດ້ຫຍັງເພີ່ມເຕີມອີກແດ່ເນາະ. ເອົາ ຈັ່ງໃດກໍຂໍໃຫ້ທາງພີ່ຈົ່ງຢູ່ດີມີແຮງ ຈົ່ງມີແຕ່ຄວາມສຸກຄວາມຈະເລີນ ສຸກກາຍສະບາຍໃຈເນາະພີ່ນ້ອງເນາະ. ປາດຖະໜາສິ່ງໃດຂໍໃຫ້ສົມໃຈປາດຖະໜາທຸກສິ່ງທຸກຢ່າງເດີເນາະພີ່ນ້ອງ. ມື້ນີ້ຂອບບຸນຂອບຄຸນຫຼາຍໆເນາະ. ໄປພີ່ນ້ອງ ເດີນທາງນຳກັນບາດນີ້ ລ່ອງໆລົງໄປແລ້ວພີ່ນ້ອງເອີຍເນາະ.